ມາ ມື້ນີ້ເຮົາຈະມາຮຽນຮູ້ ແລະກະສ້າງເວັບໄຊອີຄອມເມີດ ນັ້ນກະຄືເວັບຊັອບປິງເນາະ. ເຮົາຈະປ່ຽນຈາກເວັບໄຊທຳມະດາກາຍເປັນເວັບອີຄອມເມີດ ເພາະວ່າເວັບໄຊມັນຈະແບ່ງອອກເປັນສອງປະເພດຫຼັກ ແລ້ວກະເວັບໄຊທົ່ວໄປ ແລະເວັບໄຊອີຄອມເມີດ. ເວັບໄຊອີຄອມເມີດຈະມີເງື່ອນໄຂທີ່ຫຼາກຫຼາຍ. ມື້ນີ້ເຮົາເລີຍມາລອງມາຮຽນຮູ້ນຳກັນວ່າມັນມີຫຍັງແດ່ ມັນແມ່ນຫຍັງ. ໂດຍພື້ນຖານລະເວັບໄຊອີຄອມເມີດຈະແບ່ງອອກເປັນຫ້າໂໝດທີ່ວ່າຕ້ອງມີພື້ນຖານ. ໜຶ່ງ ຕ້ອງມີສິນຄ້າ ເຈົ້າຂາຍຫຍັງ? ກະຕ່າສິນຄ້າ ເວລາເຂົາເລືອກສິນຄ້າແລ້ວເຂົາໄປກະຕ່າ ໜ້າຊ່ອງທາງການຊຳລະເງິນ ຊຳລະແບບໃດ? ຈ່າຍອອນລາຍເລີຍບໍ່ ຫຼືວ່າຈ່າຍປາຍທາງ ບັນຊີລັອກອິນຂອງຢູເຊີເຂົາເນາະ ວ່າເຂົາເຈົ້າເຂົ້າໄປກວດຄືນມາເບິ່ງ. ເຮົາມາຈະມາເບິ່ງຕົວຢ່າງເພື່ອໃຫ້ເຫັນຕົວຈິງວ່າມັນເປັນແນວໃດ. ເລີ່ມຕົ້ນຈາກຕົວສິນຄ້າກ່ອນ. ໃນໜ້າຂອງສິນຄ້າ ລູກຄ້າຈະເລື່ອນລົງມາ ເຮົາຈະເຫັນວ່າມີລາຍການນີ້. ອັນນີ້ເຮົາຈະເອົາສຸ່ມຕົວຢ່າງມາຈາກເວັບໄຊໃດໜຶ່ງກໍໄດ້ເນາະ. ຢ່າງເຊັ່ນວ່າເຂົາເຈົ້າຈະມີເກີບ ໂອ້ໂຫ ມາຫຼາຍລຸ້ນຫຼາຍຍີ່ຫໍ້ ເປັນເກີບ ເອົາ ສົມມຸດວ່າເອົາເກີບຄູ່ນີ້ ເຊເວັນແບັກ ຂໍຖ້າ ນີ້ເຂົາເອີ້ນວ່າເຂົ້າມານີ້ຄາດລະເນາະ. ມາຮອດຫ້ອງນີ້ເຂົາເອີ້ນວ່າຫ້ອງກະຕ່າສິນຄ້າ. ກະຕ່າສິນຄ້າຈະປະກອບດ້ວຍ ຢ່າງເຊັ່ນວ່າເລືອກເກີບຄູ່ນີ້ ເຮົາຈະເລືອກເບີໃດ? ຢ່າງເຊັ່ນວ່າ 7.5 ນີ້ add to bag ບາງອັນກໍໃຊ້ to check out ເນາະ ເຮົາເອີ້ນວ່າ add to bag ນີ້ເຮົາມີກະຕ່າສິນຄ້າແລ້ວ. ສຳລັບເງື່ອນໄຂທີ່ຕໍ່ມາ ຫຼັງຈາກເຮົາໄດ້ສິນຄ້າມາແລ້ວ ເຂົາເອີ້ນວ່າ ຊ່ອງທາງການຊຳລະເງິນ. ໃນຊ່ອງທາງການຊຳລະເງິນຂອງເວັບໄຊຂອງພວກເຮົາ ເຮົາສາມາດອາດບັດວີຊາ ບັດມາສເຕີກາດ ຫຍັງໄດ້ຕ່າງໆນີ້ ເອີ້ນວ່າຊ່ອງທາງການຊຳລະເງິນ ເອີ້ນວ່າເຊັກເອົາໃນພາສາອັງກິດ. ນີ້ ໃນກໍລະນີເຊັກເອົານີ້ ເຮົາຈະພິມອີ່ຫຍັງໃສ່ ຢ່າງເຊັ່ນວ່າ ຢູເຊີຈະລັອກອິນເຂົ້າໄປເນາະ ພິມອີເມວນີ້ ເອີ້ນວ່າເປັນອາຄາວຂອງຢູເຊີລະ. ໃນໜ້ານີ້ເຂົາເອີ້ນວ່າໜ້າບັນຊີຂອງຂ້ອຍ ໝາຍຄວາມວ່າຢູເຊີສາມາດລັອກອິນພາສເວີດອີເມວຂອງເຂົາເຈົ້າເຂົ້າໄປເນາະ ເພື່ອເຂົ້າໄປຊຳລະເງິນ. ແລະ ຫຼັງຈາກໄດ້ລັອກອິນຢູເຊີອາຄາວໄປແລ້ວ ຕໍ່ໄປເອີ້ນວ່າລະບົບການເຊື່ອມຕໍ່ການຊຳລະເງິນ. ລະບົບການເຊື່ອມຕໍ່ຊຳລະເງິນ ແລະ ລູກຄ້າຈະເລືອກວ່າເຂົາຈະຈ່າຍວິທີໃດ, ຈ່າຍທາງໃດ, ຈ່າຍເງິນສົດ, ຈ່າຍເງິນ ຫຼືວ່າເກັບປາຍທາງແນວໃດ ເອີ້ນວ່າອັນນີ້ ໃນພວກນີ້ເອີ້ນວ່າເປັນຄົບມາດຖານເງື່ອນໄຂຂອງເວັບໄຊຊັອບປິງ ຫຼືເວົ້າໃຫ້ເຂົ້າເປັນພາສາອັງກິດເອີ້ນວ່າອີຄອມເມີດເນາະ. ໃນວິທີນີ້ເຮົາໄດ້ຮູ້ຈັກເງື່ອນໄຂມັນແລ້ວ, ເຮົາຈະພາທຸກຄົນມາຕິດຕັ້ງປ່ຽນຈາກເວັບໄຊທຳມະດາເປັນເວັບໄຊອີຄອມເມີດ ໃຫ້ມັນເບິ່ງແລ້ວໜ້າສົນໃຈຂຶ້ນ. ເລີ່ມຕົ້ນກ່ອນໝູ່ ເວັບໄຊໂຕນີ້ເຮົາເອີ້ນວ່າປລັກອິນ ປລັກອິນ ເຮົາເຂົ້າມາແລ້ວເຮົາກໍເສີດຄຳວ່າອີຄອມເມີດເນາະ. ໃນອີຄອມເມີດນີ້ ອີຄອມເມີດ ເຮົາແນະນຳທຸກຄົນໃຊ້ວູຄອມເມີດ ເປັນສິ່ງທີ່ຈຳເປັນ ແລະ ຕັ້ງໄປກວ່າ 7 million user account active. ເປັນຫຍັງຂ້ອຍວ່າຊັ້ນ? ເພາະວ່າມັນເປັນສິ່ງທີ່ເຮົາປ່ຽນໃຫ້ເຮົາເວັບໄຊເຮົາທຳມະດາ ເຮົາກາຍເປັນເວັບໄຊອີຄອມເມີດພາຍໃນ 5 ນາທີ. ກົດຕິດຕັ້ງ ປ່ຽນແປງ ເຮົາເຫັນໄດ້ເລີຍເນາະ. ຫຼັງຈາກທີ່ເຮົາຕິດຕັ້ງແລ້ວ ມັນຈະຂຶ້ນວ່າ active ເນາະ. ຢູ່ນີ້ install now ຕົວໃດທີ່ເຮົາບໍ່ທັນໄດ້ຕິດຕັ້ງເນາະ ເຮົາກໍມາເບິ່ງໄດ້ເລີຍ. ປລັກອິນ install ນີ້ແມ່ນປລັກອິນ ຖ້າຫາກວ່າເຮົາຕິດຕັ້ງສຳເລັດ ເຮົາກໍເຂົ້າມາກວດເບິ່ງ. ນີ້ເຮົາມີແລ້ວ WooCommerce ເຮົາ active ແລ້ວ WooCommerce WooPayment WooPayment ນີ້ເຮົາລຽບຮ້ອຍແລ້ວເນາະ. ເຮົາຈະມາເຫັນວ່າ ເຫັນບໍ່ ເວັບໄຊເຮົາຈະເພີ່ມເຂົ້າມາເລີຍ ມີ Home ມີ Order ມີ Customer ມີ Coupon ມີ Report ມີ Setting ພວກນີ້ຈະເພີ່ມເຂົ້າມາໃຫ້ເຮົາ ເຮົາສາມາດເພີ່ມສິນຄ້າຢູ່ໃນ ເພີ່ມ Catalog ໄດ້ ເພີ່ມ Tag ໄດ້ Attributes ຕົວນີ້ ແລ້ວກໍຊ່ອງທາງການຊຳລະເງິນ ເຮົາສາມາດເພີ່ມເຂົ້າໄປວ່າໃຫ້ລູກຄ້າສາມາດຊຳລະເງິນໄດ້ທາງໃດ ອອນລາຍເລີຍບໍ່ ຫຼືເກັບປາຍທາງ. ອັນນີ້ແມ່ນຊ່ອງທາງການຊຳລະເງິນເນາະ ແລ້ວແຕ່ເຮົາເນາະ ວ່າຊິເປັນຄົນກຳນົດ. ນີ້ແມ່ນລູກຄ້າສາມາດຊ່ອງທາງການຊຳລະເງິນໄດ້ເນາະ. ນີ້ກໍເປັນວິທີທາງທີ່ງ່າຍເນາະ ແລະກະເປັນການຕິດຕັ້ງໃຫ້ເຮົາ ເຮັດໃຫ້ເຮົາສະດວກຂຶ້ນ. ເຫັນບໍ່ວ່າການໃຊ້ປລັກອິນທີ່ຄົນເຮັດໄວ້ແລ້ວ ເຮົາເອົາມາພັດທະນາ ແລະຕໍ່ຍອດປັບໃສ່ຂອງເຮົາ ກໍສາມາດນຳໃຊ້ໄດ້. ເຮົາບໍ່ຈຳເປັນຈະຕ້ອງໄປຄິດຄົ້ນວິທີທີ່ວ່າມັນຈົນວ່າໃຊ້ເວລາຫຼາຍ. ໃນຍຸກນີ້ເອີ້ນວ່າໃຊ້ຄວາມໄວເນາະ, ເຮົາໃຊ້ຄວາມໄວໃນການພັດທະນາ, ເຮົາແຮ່ງພັດທະນາໄດ້ໄວ ໂອກາດເຮົາກໍແຮ່ງໄດ້ໄວຂຶ້ນ ເພາະວ່າໂລກນີ້ເປັນໂອກາດຂອງຄົນທີ່ໄວ. ເຮົາລອງຜິດລອງຖືກເຮົາໄດ້ຕະຫຼອດເວລາ. ນີ້ກໍເປັນຂັ້ນຕອນພື້ນຖານ ແລະ ຄວາມເຂົ້າໃຈກ່ຽວກັບການນຳໃຊ້ອີຄອມເມີດເນາະ, ເຮົາກໍເຫັນແນ່ເນາະ. ແລ້ວອີກອັນໜຶ່ງເນາະ ຄືເວັບໄຊຂອງເຮົາ ເຮົາກໍສາມາດເຂົ້າມາຕັ້ງໄດ້, ມັນເປັນໄລຟ໌ແລ້ວເນາະ. ນີ້ ເຮົາສາມາດ coming soon your site ນີ້ ອັນນີ້ເຮົາໂພສຕົວນີ້ ຂໍເວລາ ຫາກເວລາຕິດຕັ້ງແລ້ວມັນຈະມີ coming soon ແລະ ໄລຟ໌ ເຮົາກໍສາມາດເຂົ້າໄປເບິ່ງເວັບໄຊເຮົາເລີຍໄດ້ເລີຍ.